ຢາກເມືອ. ຫຶ? ຢາກເມືອ. ເປັນຫຍັງລະຄືຢາກເມືອ? ເມື່ອຍເລີຍ. ເມື່ອຍແລ້ວ. ບໍ່ແລ້ວຊ້ຳເຮືອນນ້ອງອູນ້ອງອີ. ທົນບໍ່ໄຫວເລີຍ. ໂອ້ຍ ພີ່ນ້ອງເນາະ ຢາກເມືອແຮງ. ໂດຍ. ອົດໃຫ້ມັນແລ້ວກໍບໍ່ແລ້ວບໍ່? ບໍ່ໄດ້ບໍ່? ຮະ? ບໍ່ແຫຼະ. ບໍ່ໄຫວອີ່ຫຼີເລີຍ. ໂດຍ. ເອີຍ ເປັນຈັ່ງໃດຄືວ່າມື້ຄືນນີ້ ໄດ້ຍິນເພິ່ນວ່າເປັນຫຍັງ? ພາກັນເປັນຫຍັງ? ເປັນໝູ. ຮະ? ມັນໝູ. ຜີໝູ. ວ່າໝູດຸລູດນະ ມັນບໍ່ແມ່ນວ່າ ມາແຕ່ກະບິດກູໄປຄືໝູແມ່ລູກອ່ອນມາ. ລອດທີ່ທຸນຖຽງມາ ແມ່ກໍໂຕດໃສ່ຜ້າລະບາດນີ້ລະ ກ້ານໃສ່ໝູໃນກົກຈິກ ບັດຍັງຢູ່. ໝູເຫັນຄືເກົ່າ. ຄືວ່າໝູຫຼຸດບໍ່? ຄືວ່າໝູເຈົ້າຫຼຸດ? ວ່າໝູເອງຫຼຸດລູກເອີຍ. ບັດກ້ານເບິ່ງໝູໃນກົກຈິກກໍຍັງຄືເກົ່າ. ປູດອອກມາຄືໝູ ຄືເຮົາຄືຫຳໃຫ້ມັນ ມາເຮັດຈຸປວບ ຈຸປວບ ຈຸປວບໃສ່. ລູກມາກໍໄປຮັບມາປຸກຊຸມເພື່ອນ ຈູ ນອນນະບໍ່ຈູ. ລູກມານັ່ງຈູໄຟ. ເຫັນ ແລ້ວ ໄວ້ໃຫ້ຢູ່ພຸ້ນ ເພື່ອນສົ່ງເອງ ຍັງຢູ່ 500,000 ເດີ ພໍ່ນີ້ໃຫ້ພິເສດເລີຍ ວັນເທົ່າໃດບໍ່ຈັກ ແຕ່ວ່າໃຫ້ເພິ່ນ. ນີ້ເປັນ 4-5 ແສນ ກະມາໄລ່ແລ້ວ ກໍເຂົ້າເປັນລ້ານແລ້ວ ຍັງຢູ່ ພໍ່ຊິຕື່ມໃຫ້ ໄດ້ແລ້ວວຽກເບົາລີກ່ອນ ຊິເອົາມືໃຫ້ເອງຢູ່ເຮືອນພຸ້ນແຫຼະ. ນີ້ເດີ ສາມໃບ ຄືນນີ້ໃຫ້ໃບໜຶ່ງ ບໍ່ໄດ້ເພິ່ນຈ່າຍ. ຮະ? ອອກເລີຍບໍ່? ດັນໄປເດີ ໄປເດີ ໄປ. ໂອ້ ໄປພີ່ນ້ອງໄປ. ໂຕ ມາຊ່ວງແດດໆ ມື້ນີ້ພີ່ນ້ອງເນາະ ທາງພໍ່ຊ່າງເພິ່ນຄືຊິເຊົາເຮັດວຽກແລ້ວ ບາງຊ່ວງຄືຊິຢຸດແຫຼະພີ່ນ້ອງເນາະ ບໍ່ມີຜູ້ໃດແລ້ວພີ່ນ້ອງເອີຍ. ເອົາ ທັກທາຍສະບາຍດີເດີພີ່ນ້ອງເດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນພີ່ນ້ອງເນາະ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ແລະກໍຢູ່ທາງຕ່າງປະເທດພີ່ນ້ອງເອີຍ. ມາພົບພໍ້ກັນກັບນ້ອງພັດໄຊອີກເຊັ່ນເກົ່າເຊັ່ນເຄີຍເນາະພີ່ນ້ອງເນາະ ຢູ່ທີ່ບ້ານເຮືອນຂອງນ້ອງອູນ້ອງອີເນາະພີ່ນ້ອງເນາະ. ມາທາງນີ້ກ່ອນພີ່ນ້ອງເນາະ ໃສ ທາງພໍ່ຊ່າງເພິ່ນນອນພັກຜ່ອນບໍ່ ຄືໄປທາງໃດແຫຼະພີ່ນ້ອງເນາະ? ນອນບໍ່? ນອນ ຊິມາກວນກ່ອນເບິ່ງ ຈັ່ງໃດພຸ້ນ. ໂອ້ຍ ນອນແລ້ວກໍສຽງກົບ. ເນາະ ເຮັດຫຍັງຊັ້ນນະ? ສູບນ້ຳຊິອາບໃຫ້ຫຼານ. ສູບນ້ຳອາບຫຼານ. ໂດຍ. ເອີ ມາ ມາ ອ້າຍ ອາລະປາ ມາ ລົງມາ ມາ ໄລ່ປາ. ມານີ້ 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 ມາ. ແຖຫົວໃຫ້ເບິດເລີຍບໍ່? ໂດຍ. ແຖໄດ້ມີຂີ້ດິນ. ພາດຽວເຊີນຂີ້ດິນນີ້ມາລູກ. ແຖຫົວເປັນອັນອາຈົວເບິດແລ້ວບໍ່? ເອົາຜ້າເຫຼືອງມາໃສ່ໄປ ຜ້າເຫຼືອງມາໃສ່ແລ້ວໄປຢູ່ວັດເບິດ. ໂອ້ຍ ບໍ່ມີ ຖ້າບໍ່ມີຜ້າເຫຼືອງ ຖ້າບໍ່ ນັ້ນແຫຼະລູກ. ເອົາໄປປ່ອຍຢູ່ວັດພຸ້ນ. ມາ ມາ. ມານີ້ລູກເອີຍ ມາເສື້ອຂາວນີ້ ມານີ້ ພາມາ. ຫຍັງເກາະ ອູ ມານີ້ໄວ້ ຄັນຢາກກິນຂະໜົມນຳບ່າວຫັ້ນ ເອົາໄວ້ເຖາະເນາະ ເອົາພີ່. ກິນບໍ່ນົມ? ກິນ. ກິນ. ຍັງຫ້ອຍຄໍຫາ? ໝາກກະທຸນ. ໂອ້ ຄືໄດ້ເສື້ອງາມແທ້. ມາລູກ. ບໍ່ ຄືໄດ້ເສື້ອງາມແທ້. ບອກເພື່ອນແຫຼະ. ຮະ? ບໍ່ ເສື້ອໃຜນະ? ໂອ້ ເສື້ອໃຜເອົາໃຫ້? ເອົາຕຽງ ຖ້າບອກເພິ່ນດູ. ໃສ່ໝາໂຕໄປໃສລະໝານະ? ໝາຢູ່ຖຽງ. ໝາຢູ່ຖຽງບໍ່? ປາໄລເອົາໂຕໜຶ່ງ. ປາໄລເອົາໂຕໜຶ່ງເລີຍ. ອ້າວ ອ້າຍເດ້ ສະບໍ່ປັນໃຫ້ອ້າຍນຳບໍ່? ຂໍນີ້ກວ່າ ຮະ? ປັນ. ປັນໃຫ້ອ້າຍນຳຢູ່ບໍ່? ໂດຍ. ຂໍແດ່. ໄປເອົາ. ໂດຍ. ໃສແຫຼະ ໄປ ພາໄປເບິ່ງດູໄປ ໃຫ້ໝາໂຕນັ້ນໄປ. ເສື້ອລາວກໍເປັນກະໂປງເລີຍພີ່ນ້ອງເນາະ. ຜູ້ໃສ່ເສື້ອກາງໜ້າເປັນກາງຫຼັງອັນນີ້ ເອີຍ ອາບອູບໍ່ພີ່ນ້ອງເນາະ. ໃສ່ເສື້ອເດີເຮີ້ຍເດີ ໃຜບໍ່ໃສ່ເສື້ອເດີ. ສະບາຍດີ ເຈົ້າ. ນີ້ບໍ່ໝາໂຕຫາ ໃສ່ໂຕງາມໆ ຫາໄດ້ຊະ. ແພງມັນບໍ່ນີ້? ກິນນົມແມ່ ໄປກິນນົມແມ່. ແມ່ມັນບໍ່ຄົບບໍ່? ບໍ່. ແພງມັນບໍ່ນີ້? ໂດຍ. ແພງສ່ຳໃດ? ຮະ ແພງສ່ຳໃດນີ້? ໂອ້ ແມ່ຮູ້. ອ້າຍ ຫົວແຕ່ລະຄົນ ເບິ່ງດູ ເປີດອອກດູຫົວຫາ. ໃຜຕັດໃຫ້? ແມ່ ແມ່ຕູ້. ໂດຍ. ລາວເອົາຫຍັງຕັດ? ເອົາ ມີດຕັດນີ້ເລີຍ. ເອີ ເນາະ ຊົງຜົມແຕ່ລະຄົນເນາະ. ໂອ້ຍ ສາມໂຫຼດພີ່ນ້ອງເອີຍ ໜຶ່ງ ສອງ ສາມ. ໝາມີຈັກໂຕໝານະ? ບໍ່ຮູ້. ອ້າວ ບັດບໍ່ຮູ້. ອັນນີ້ລໍ້ອັນນະບໍ່? ລໍ້ເບົາລີຊື້ມາໃຫ້ບໍ່? ໂດຍ. ເອີ ຂົນເຂົ້າຢູ່ບໍ່ມື້ວານນີ້ດິນ? ຂົນມາແລ້ວ. ຂົນທຸກມື້ຕິ? ມັນແດດຈຶ່ງບໍ່ຂົນ. ເມື່ອຍກໍເຊົາພັກຜ່ອນກ່ອນ. ອັນນີ້ ໃສ່ເບິ່ງດູກະທຸນນະ ງາມບໍ່ທຸນນະ? ຍິງຖືກຢູ່ບໍ່? ລອງຍິງໝາດູ ຍິງຖືກບໍ່? ບໍ່. ຍິງນົກເດ້ ຍິງຖືກບໍ່? ບໍ່. ຍິງເປັນຢູ່ບໍ່? ໂດຍ. ຮະ? ໂດຍ. ລອງຍິງເບິ່ງດູ ເອົາອອກມາເບິ່ງດູຫາ ເອົາອອກມາເບິ່ງດູ. ເຮົາຍິງໄປທາງ ເອົາອອກມາເບິ່ງດູຫາ ທຸນງາມຫາ. ໃສ ໃຜເຮັດໃຫ້? ວ່າໃຜເຮັດໃຫ້? ບອກດູ. ເອົາ ໃສ່ອ້າຍເຈົ້າເດ້ ບຸນທະວີເດ້? ຮະ ນອນແລະ. ເອີຍ ມັນເທິງຖຽງບໍ່? ແມ່ນເດ້. ເອີ ໂອ້ ຢ້ານໝາຄົບເດ້. ມັນບໍ່ຄົບ. ບໍ່ຄົບບໍ່? ໂອ້ຍ ເອົາໄດ້ແມ່ລູກອ່ອນຊ້ຳເນາະ. ມັນໄດ້ໄປເຖິງແລ້ວ. ເມືອບໍ່ເຮີ້ຍ? ເພິ່ນເປັນຫຍັງຫັ້ນນະ? ຄືນອນແຕ່ ລາວນອນແຕ່ດົນແຫຼະ. ນອນແຕ່ ເບິ່ງເນາະ ນອນແຕ່ດົນແລ້ວບໍ່ອັນນີ້? ອໍ ເຊັດໝາກອອງດອງ. ບໍ່ໄດ້ນອນບໍ່ມື້ຄືນນີ້ເນາະ? ອ້າວ ນອນເວັນ. ເພິ່ນບໍ່ໄດ້ນອນບໍ່ຄືນນີ້? ຮະ? ລາວເບິ່ງໂທລະສັບ. ລາວບໍ່ໄດ້ນອນ ລາວເບິ່ງໂທລະສັບ. ໂດຍ. ເບິ່ງໂທລະສັບເດິກບໍ່? ໂດຍ. ນັ້ນເອງ. ເອົາ ດຽວໄປຫາທາງພໍ່ຊ່າງກ່ອນ. ເບິ່ງ ມາ ມາເອົາຂະໜົມມາ ມາ ມາ ຊິເອົາຂະໜົມໃຫ້ ມາ ໄປ ໝໍ້ໜຶ່ງກໍໄດ້. ເອີ ກໍໄດ້ ໄປນຳກັນກໍໄດ້ ມາ ມານຳກັນ. ເອີ ໄປ ດຽວເອົາຂະໜົມໃຫ້ກິນນຳກັນ. ເອີ ມັກແຕ່ເສື້ອລາວນີ້ແຫຼະ ເຮົາເປັນກະໂປງເລີຍ. ເສື້ອງາມເນາະ. ເນາະ ຕາມບໍ່ໄຫຼເນາະ. ເບິ່ງ ກິນຢູ່ບໍ່ແຫຼະຂະໜົມນີ້? ກິນຢູ່. ກິນຢູ່. ໂດຍ. ເອີ ຮ້ອງເພງໃຫ້ຟັງກ່ອນບາດໜຶ່ງ. ຮ້ອງເພງໄວ້. ເຕັ້ນ ເຕັ້ນກໍໄດ້ ສະເຕັ້ນ ເຕັ້ນໄວ້. ເຕັ້ນບໍ່ເປັນ. ເຕັ້ນກໍບໍ່ເປັນ. ກິນຂະໜົມເປັນບໍ່? ເຮີ້ຍ ກິນຂະໜົມເປັນ. ໄຫ້ເປັນບໍ່? ໄຫ້ ໄຫ້ກໍບໍ່ເປັນ. ໂອ້ ໄຫ້ຍັງບໍ່ເປັນເນາະ. ໄປ ມາລົດປິດສະໜາໄດ້ນີ້ພີ່ນ້ອງເນາະ. ເດ້ ໃສ່ ເອົາຕົວໃດ? ເອົາຕົວໃດ? ເຈົ້າຊິເອົາຕົວໃດເລືອກເອົາ. ເອົາຕົວນີ້. ໂອ້ ເອົາ ເອົາໄວ້ກິນນຳກັນເດີ. ເອົາໄວ້ກິນນຳກັນ ບໍ່ຄູ່ກັນຊ້ຳ ພີ່ນ້ອງເອີຍ. ຊື້ຖົງໃຫຍ່ມາ ເອີ ແບ່ງກັນກິນເດີ. ຢ່າຜິດກັນໃດ໋ ຄັນຜິດກັນແລ້ວຂ້ອຍເອົາຄືນໃດ໋. ເອົາມາແຕ່ດົນລະບໍ່ອ້າຍ? ໂດຍ. ດີແລ້ວ. ເຈົ້າ. ໂອ້ ລຸ້ນທູສານມານຳເລີຍ. ມັນຮ້ອນເລີຍ. ຮະ? ນັ່ງໂດດຄລິບຢູ່ນີ້ພີ່ນ້ອງ. ໃສ່ໝວກເລີຍຄູ່ມື້ນີ້. ໃສ່ໝວກຖ່າຍງານ. ຄືຢູ່ໃສ່ໝວກ ເຮົາວ່າຊິ ເວົ້າແລ້ວກໍລືມຢູ່ເລີຍ ວ່າຊິຖືອັນກັນຈອກມາ. ເອົ້າ ມັນລຸ້ນນັ້ນໄດ໋ ເຮົາກະ ດີເລີຍພີ່ນ້ອງ. ມັນແດດ ບໍ່ແມ່ນຫຍັງພີ່ນ້ອງເອີຍ ເພາະວ່າໂທລະສັບນ້ອງບັດໄຊຫັ້ນ ໜຶ່ງຫາໂທລະສັບຮ້ອນຂອງເຮົາ ບໍ່ໄດ້ກັນຫຍັງດອກ ຄົນຫາຢ່າມັນດອກຄົນນະ ແຕ່ວ່າໂທລະສັບນະ ຄົນຮ່າງກາຍບໍ່ພ້ອມກໍໄປບໍ່ໄດ້ເນາະ. ເພາະເຮົາພວກໂທລະສັບເຮົາຕອນນີ້ຕັດໄດ້ ຄັນຕາກແດດຫຼາຍກໍມາຜູ້ດຽວຄືກັນຕິ. ແມ່ນ. ເຈົ້າ ເຈົ້າ ໄປທາງໃດຕໍ່ບັດນີ້? ຈັ່ງວ່າ ຈະມາທາງໃດຊະ? ມາແຕ່ທາງໜ້າ ມາແຕ່ແວ່ເນາະ ມາແຕ່ພຸ້ນ ຫາທາງນ້ອງນ້ອຍເພິ່ນ ທີ່ດິນໃໝ່ເພິ່ນ. ອໍ ເພິ່ນອອກມາພີ້ລະບໍ່? ໂດຍ ອອກມາແຕ່ເຊົ້າພຸ້ນແຫຼະ ອອກມາວ່າຊິອອກໄປແລ້ວ ຈະອອກມາແລ້ວກໍເພິ່ນເຂົ້າໄປແລ້ວ. ໂດຍ. ເຂົ້າໄປຮັບເຄື່ອງຮັບຂອງນຳແຟນເພິ່ນ. ຮັບເຄື່ອງຫຍັງນີ້? ຈັກເພິ່ນສັ່ງຫຍັງມາ ເຮົາກໍບໍ່ຮູ້ ຄືວ່າປູນບໍ່ ຄືຊາຍ ເຄື່ອງກໍ່ເຮືອນຫຍັງນີ້ແຫຼະ ເຄື່ອງເຮັດເຮືອນນີ້ແຫຼະ. ປູນຊາຍ ຈັກ ເອົາເຂົ້າໄວ້ເຮືອນຜູ້ບໍ່ ອ້າຍຊາຍ? ຈັ່ງວ່າ ຈັກເພິ່ນສັ່ງຫຍັງມາແດ່ ແຕ່ວ່າໄດ້ຍິນແຕ່ວ່າເພິ່ນວ່າເອົາເຂົ້າໄວ້ພຸ້ນກ່ອນ ຈັກຊິສັ່ງຫຍັງມາແດ່ກໍບໍ່ຮູ້. ເພາະຄັນເປັນປູນເປັນຫຍັງ ເອົາເຂົ້າໄປເກັບໄວ້ຢູ່ພຸ້ນກໍດີນະ. ໂດຍ. ແຕ່ວ່າແຮ່ຊາຍເຮົາເຂົ້າໄວ້ພຸ້ນ ບັດຍາມຊິແກ່ອອກມາໄດ້ຊະບັດ. ໄດ້ຕັກອີກຕິ? ຕັກອີກບໍ່ບັດ? ໜ້າຈະບໍ່ດອກມັ້ງ. ຊາຍນະ ມື້ເຮົາຊິເຮັດແຫຼະ ເຮົາສັ່ງມານຳຫຼັງກໍໄດ້. ໂດຍ ໜ້າຈະບໍ່ດອກ ໜ້າຈະສັ່ງແຕ່ພວກປູນພວກເຫຼັກໄປຈັກໄປໄວ້. ນັ້ນໆ ໂອເຄຢູ່. ໂດຍ ໄປຊະ ດຽວໄປເບິ່ງທາງພໍ່ຊ່າງເພິ່ນກ່ອນເດີ. ໂດຍ. ໂອ້ ເພິ່ນເຮັດວຽກແຫຼະພີ່ນ້ອງ ຄືວ່າເພິ່ນນອນ ກຳລັງຊິໄປປຸກເພິ່ນ ເຫັນແຕ່ລູກຊາຍເພິ່ນນອນ. ຈົ່ມຢາກເມືອຢູ່ຫະ. ຮະ? ຈົ່ມຢາກເມືອຢູ່. ຢາກເມືອແຫຼະ. ຢ້ານຜີ. ອ້າວ ຄືວ່າແນວນັ້ນ? ເມື່ອຄືນນີ້ຖືກຜີຫຼອກວ່ະ. ເອົາແລ້ວ. ສັ່ນເສົາເຮືອນ ປ່ວຍລຸງເລັງລຸງເລັງຢູ່ດອກ. ຂ້ອຍເລີຍວ່າ ເອົ້າ ເຮືອນເຈົ້າ ຖຽງເຈົ້າຊິຫັກ ແລ້ວບໍ່ແມ່ນລົມມັນພັດບໍ່ວ່າ. ບໍ່ແມ່ນ ລາວວ່າເປັນໂຕມາຄືໝູນີ້ລາວວ່າ. ເຈົ້າບໍ່ໄດ້ຖາມລາວບໍ່? ໂອ້ ລາວບອກວ່າເປັນໂຕມາຄືໝູນີ້ວ່າ. ສຽງອັນຄືໝູກິນຮຳ ຊວບ ຊວບ ຊວບຢູ່ລາວວ່າ. ມາບັດເຍືອງໂຄມເບິ່ງບໍ່ເຫັນລະ. ຢູ່ຖຽງລາວຫະ? ຢູ່ຖຽງ ບັດບຸນທະວີບັດນອນຢູ່ນີ້ບັດນີ້. ມາທາງພໍ່ຊ່າງບັດເມືອວຽກຢູ່ບ້ານແດ່ ເມືອງານແຕ່ງເພິ່ນ. ຄືນນີ້ເລີຍໃຫ້ບຸນທະວີນອນກັບນ້ອງໆເພິ່ນຫັ້ນ. ພໍ່ຊ່າງເມືອອີກແລ້ວມື້ຄືນນີ້. ແມ່ນ. ຍັງພໍ່ຊ່າງກໍຖິ້ມລາວສອງມື້ໄດ້ນີ້ເນາະ. ແມ່ນນັ້ນແຫຼະ ແລ້ວບຸນທະວີຈຶ່ງວ່າ ມື້ນີ້ເຮົາຊິປ່ອຍເຈົ້ານອນວ່າ ເຮົາຊິເມືອ. ເອົາ ດຽວ ມື້ນີ້ ໂດຍ ກໍຄືຈັ່ງວ່າມີຄົນຕາຍບໍ່ ເພິ່ນຊິມານີ້ແນ່ນີ້. ມີຄົນຕາຍອີກ. ແມ່ນ ເພິ່ນມາຂໍໃຫ້ກອງພອນທີ່ນີ້ຢູ່. ເອົາ ຊະດຽວຈັ່ງວ່າເດີ. ຢູ່ບໍ່ໄດ້ແລ້ວບຸນທະວີ. ເຈົ້າວ່າບໍ່ໄດ້ນອນບໍ່ຈັກຄືນນີ້ ເຫັນນອນໂຄລຢູ່. ບໍ່ໄດ້ນອນ ຢ້ານເດ້ມື້ຄືນ. ເບິ່ງ ດຽວໄປເບິ່ງທາງພໍ່ຊ່າງກ່ອນຊະ. ໂດຍ ໄດ້ກະ ໂອເຄເນາະ. ເຈົ້າ ເຈົ້າ ໄປພີ່ນ້ອງເອີຍ ຈຶ່ງໄດ້ເນາະ ທາງພໍ່ຊ່າງກຳລັງເລີ່ມກໍ່ພີ່ນ້ອງເອີຍ ກໍ່ແອວ ອັນໃດເທຄານເນາະ. ລົມແຮງພີ່ນ້ອງເນາະ ຂໍໂທດຂໍອະໄພນຳເດີ ຖ້າຫາກວ່າບໍ່ໄດ້ຍິນສຽງຊັດພີ່ນ້ອງເນາະ. ເພາະວ່າໄມມັນບໍ່ມີອັນກັນລົມພີ່ນ້ອງເອີຍ. ໂອ້ ກໍ່ຕົວນີ້ເນາະ ຖືວ່າຮຽບຮ້ອຍ ເທຄານສອງວານນີ້ເນາະ. ແມ່ນ ໂດຍ ສີ່ຄານບໍ່ວານນີ້? ທາງນັ້ນກໍເບິ່ງນະ. ເອົາໄມ້ຟາງໃສ່. ໂດຍ ໄດ້ສີ່ຄານຕິ. ມື້ນີ້ໄດ້ບໍ່ສອງຄານນີ້? ຕໍ່ໄວ້ ຫົວໜ້າເພິ່ນວ່າຢາກເມືອ. ຫົວໜ້າຢາກເມືອແຫຼະ. ໂອ້ ທ່ຽວແຕ່ເຊົ້າພຸ້ນ. ຈັກແນວເວົ້າ. ຄືວ່າໄດ້ຍິນວ່າເວົ້າຫຼາຍວ່າຜີຫຼອກເພິ່ນບໍ່ ຄືແນວໃດ? ໂອ້ຍ ແມ່ເຖົ້າແລ້ວເວົ້າວ່າໝູວ່າ. ເວົ້າວ່າມາເບິ່ງພັດບໍ່ແມ່ນໝູ ໝູບໍ່ໄດ້ຂາດ ວ່າໝູຂາດ ສຽງໝູຮ້ອງນະ. ແມ່ເຖົ້າມັນຕົວະເດັກນ້ອຍແດ່ ມັນກໍໂຍ ຈັກຕົວະຈັກແທ້ແລ້ວບໍ່? ເຈົ້ານອນນຳເພິ່ນບໍ່ ຕະຄືນນີ້? ບໍ່ ຂ້ອຍເມືອ ຜົມລາຄືມີວຽກດອງແດ່. ກັນແຫຼະກັບພໍ່ໄລ. ໂດຍ ພາເມຍເມືອດອງພີ່ນ້ອງເພິ່ນ ນັ້ນແຫຼະ ເພິ່ນວ່າເພິ່ນຢູ່ນອນຢູ່ນີ້. ຄືເວົ້າຫັ້ນແຫຼະ ມັນຫຼາຍຄືນບໍ່ຢາກມ່ວນ. ນະ ແນວໃດ? ໂດຍ ທຳແລ້ວວ່າຊິປ່ຽນໃຈບໍ່ ຫຼືແນວໃດ? ສ່ຽວບໍ່ໃຫ້ເມືອ ສ່ຽວບໍ່ຕ້ອງມາສົ່ງລາວດອກ. ໃຜ? ສ່ຽວເພິ່ນນັ້ນແຫຼະ ສ່ຽວກິກນະບໍ່? ດຽວເຮົາຊິຖາມເບິ່ງເພິ່ນຈັກໜ່ອຍ ດຽວຊິລົມນຳເພິ່ນວ່າເພິ່ນຊິເມືອບໍ່? ແມ່ນ ເພາະເຮົາຊິຂຶ້ນພຸ້ນຢູ່ ອັນຈັກໜ່ອຍນີ້. ຊ່ວງແລງຄັນເພິ່ນຊິເມືອແຫຼະ ຊິເມືອສົ່ງເລີຍ ເພາະເຮົາຊິຂຶ້ນໄປວຽກມາພຸ້ນຢູ່ ກໍໄປຫາສາຍຟ້າຢູ່. ໜ້າຢາກເມືອ ເຮັດແນວໃດເນາະ? ດຽວຈັກໜ່ອຍຊິໄປລົມກັບເພິ່ນ. ແມ່ນໆ. ເອີ ພີ່ນ້ອງເນາະ ຖືວ່າຍັງເຫຼືອຈັກຄານບາດນີ້? ນີ້ ໂຕນັ້ນກໍຄັນດິນບໍ່ມີກໍມີໃສ່ຄານລອຍເອົາ ເຫຼັກມັດນັ້ນ ດຶງເສົາໄວ້ແລ້ວກໍເທທັບໄວ້ແລ້ວ. ຍັງຫຼາຍມື້ເຕີບເດ້ ເທຄານນີ້ກໍເນາະ. ຫຼາຍມື້ ບໍ່ໄດ້ແມ່ນເລື່ອງງ່າຍເດ້ນີ້ພີ່ນ້ອງເອີຍ. ເອົາ ເມືອກໍລຸຍຜູ້ດຽວແລ້ວບາດນີ້ເນາະ. ແມ່ນ ໄດ້ນ້ອງໆນີ້ແຫຼະຊ່ອຍ. ແລ້ວເພິ່ນໄດ້ເງິນໄດ້ຄຳພຸ້ນລະ ຊິແບ່ງໃຫ້ເພິ່ນ ພໍໄດ້ຊື້ເປັນແປ້ງນົວ ໃຫ້ເພິ່ນຊ່ອຍກະ. ໂດຍ ນັ້ນ ໂທເອົາຍາຍຢູ່ບ້ານພຸ້ນແຫຼະ. ມີດອກ ເຂົາຢາກມາຊ່ວຍແຖວນີ້ ແຕ່ເຮົາກໍບໍ່ໝັ້ນໃຈ ເຂົາວ່າຊິຊ່ວຍງານ ມັນກໍຍັງອັນນັ້ນນະ. ຄັນເຂົາຊິຊ່ວຍອີ່ຫຼີກໍຊິເອົາມາຊ່ວຍຫ້ອງນ້ຳ. ໂດຍ ເປັນມື້ໃຫ້ເຂົາຄືເກົ່າ ມັນເຮັດວຽກປົກກະຕິ. ເອົາ ໂອເຄ ຊະດຽວອັນໄປລົມກັບບຸນທະວີກ່ອນເດີ. ເຈົ້າ ແນວໃດກໍໂດຍ ເຈົ້າ ສະບາຍດີ. ມັນແດດເທົ່າໃດບໍ່ ເພິ່ນໃສ່ເວີຍ. ແມ່ນ ແດດຮ້ອນນັ້ນແຫຼະ ຈັ່ງວ່າຢືນຕາກ ບໍ່ແມ່ນເປັນຫ່ວງຫຍອກ ເປັນຫ່ວງໂທລະສັບ. ຄົບເບິດນັ້ນແຫຼະ. ຄົນກໍເປັນຫ່ວງຢູ່ພີ່ນ້ອງເອີຍ ແຕ່ວ່າຍັງພໍທົນໄດ້ຢູ່ຊ່ວງນີ້ນີ້ ຄົນນີ້. ແຕ່ ເຮີ້ຍ ນະ ພີ່ນ້ອງເອີຍ ໂອ້ ຕື່ນແລ້ວບໍ່? ຫາພີ່ກ່ອນ ຫາພີ່ດູ ມານັ່ງພີ້ກໍໄດ້ ຫາພີ່ຕູ້ມາ. ນັ່ງນີ້ກໍໄດ້ນີ້ ຕຸ້ມນີ້ແຫຼະ. ເປັນແນວໃດ ບໍ່ສະບາຍບໍ່? ນອນ ນີ້ ນັ່ງລຸ່ມນຳຕູ້ໄດ້ພຸ້ນພີ່. ໂອເຄ ນັ່ງລົງ. ອີຫຍັງເກາະ ອາ ປາ ປາ ໂດຍ ປາປູ. ໂອ້ຍ ລົມແທ້ພີ່ນ້ອງເນາະ ລົມ. ອະໄລ ໄມໂຕນີ້ເບິດແບັດເນາະ. ໂລ ໂລ ເຮີ້ມາເລີຍ. ຮະ? ເຮີ້ມາແລ້ວ. ນີ້ກໍຜີມາ. ຜີໃນໃສມາ? ຄົນຕາຍຢູ່ບ້ານ. ໃນໃສ? ມື້ນີ້ມີຄົນຕາຍ ແລ້ວຊິມາສົ່ງສະການຢູ່ນີ້. ໂດຍ. ໂອ້ ເພິ່ນນອນຢູ່ຖຽງ ຢ້ານ. ເປັນແນວໃດ ອັນຄືວ່າຢາກເມືອ? ຢາກເມືອ. ຫຶ? ຢາກເມືອ. ເປັນຫຍັງລະຄືຢາກເມືອ? ເມື່ອຍເລີຍ. ເມື່ອຍແລ້ວ. ບໍ່ແລ້ວຊ້ຳເຮືອນນ້ອງອູນ້ອງອີ. ທົນບໍ່ໄຫວເລີຍ. ໂອ້ຍ ພີ່ນ້ອງເນາະ ຢາກເມືອແຮງ. ໂດຍ. ລົດໃຫ້ມັນແລ້ວກໍບໍ່ແລ້ວບໍ່? ບໍ່ໄດ້ບໍ່? ຮະ? ບໍ່ແຫຼະ. ບໍ່ໄຫວອີ່ຫຼີເລີຍ. ໂດຍ. ໂອ້ຍ ເປັນຈັ່ງໃດຄືວ່າມື້ຄືນນີ້ ອັນ ໄດ້ຍິນເພິ່ນວ່າເປັນຫຍັງ? ພາກັນເປັນຫຍັງ? ເປັນໝູ. ຮະ? ມັນໝູ. ຜີໝູ. ວ່າໝູດຸລູດນະ ມັນບໍ່ແມ່ນວ່າ ມາແຕ່ກະບິດກູກໄປຄືໝູແມ່ລູກອ່ອນມາ. ລອດຂີ້ຖົນຖຽງມາ ແມ່ກໍໂຕດໃສ່ຜ້າລະບາດນີ້ລະ ກ້ານໃສ່ໝູໃນກົກຈິກ ບັດຍັງຢູ່. ໝູເຫັນຄືເກົ່າ. ຄືວ່າໝູຫຼຸດບໍ່? ຄືວ່າໝູເຈົ້າຫຼຸດ? ວ່າໝູເອງຫຼຸດລູກເອີຍ. ບັດກ້ານເບິ່ງໝູນີ້ກໍກິກກໍຍັງຄືເກົ່າ. ຂູດລົງມາຄືໝູ ຄືເຮົາຄືຫຳໃຫ້ມັນ ມາເຮັດຈຸປວບ ຈຸປວບ ຈຸປວບໃສ່. ລຸກມາກໍໄປຫຼັບມາປຸກຊຸມເພື່ອນ ຈູ ນອນນະບໍ່ຈູ. ລຸກມານັ່ງຈູໄຟ. ເຫັນແລ້ວ ເຫັນແລ້ວ. ລຸກມານັ່ງຄ້ຽວໝາກ ກ້ານຫາກໍບໍ່ໄດ້ເຫັນຄືກັນ. ນີ້ ແຕ່ຄົນຂ່າວວານນີ້ ດອງພວກນາຍນະ ຂ່າວມາວານນີ້ນີ້. ລູກກັບຫຼານໂຕອັນບາວີອັນຖ່າຍເອົາອັນສອງຄົນ ຫຼານເດັກນ້ອຍເດ້ ເດັກນ້ອຍຊຳນອກປ່າ. ໂອ້ ໂຕຫຼານນັ້ນສອງຄົນນັ້ນ ຜູ້ຊາຍສອງຄົນນັ້ນນະຫະ. ໂດຍ. ເພິ່ນເປັນຫຍັງອະ? ເປັນແນວບໍ່ດີ. ເປັນແນວບໍ່ດີ. ເວົ້າເປັນຕາຂົນລຸກແທ້ນີ້ເນາະ. ໂອ້ຍ ພີ່ນ້ອງເນາະ ເຮົາກໍຖ່າຍເພິ່ນຢູ່ມື້ວານນີ້. ຈັກກະຍານເຮົາບໍ່? ເອົາຂະໜົມ ບໍ່ແອມໃສ່ ເອົາຂະໜົມໃຫ້ເພິ່ນຖົງໜຶ່ງ ໃຫ້ຫຼານເພິ່ນມື້ວານນີ້ໃຫ້. ເພິ່ນເປັນອັນນັ້ນບໍ່? ຮະ? ໃບພັດອີ່ຫຍັງພະເຈົ້າ? ຫຶ? ຢ້ານວ່າພັດແນວບໍ່ດີ. ເພື່ອນປາກເຂົາຈິ້ມແຫບຫັ້ນ ນັ້ນແຫຼະ. ຜູ້ຈະຈ່ອຍ. ໂດຍ ຜູ້ດຳ. ແອມໃສ່ກະຍານເຮົາແລ້ວບັດນີ້. ໃຫ້ນ້ອງ ໃຫ້ລູກ ຖຽງເພິ່ນຢູ່ໃສນະ? ເອົາໃຫ້ເພິ່ນ ນ້ອງໄວ້ ຫຳໄວ້ ໃສ່ຂະໜົມຫາ. ຍານເດີ. ອາເອີຍ ມາໃຫ້ກ່ອນລູກ. ຜິດກັນບໍ່? ໂດຍ. ອ້າວ ເອົາແລ້ວກໍງົກໂລດໄດ້ເພິ່ນ. ໃສ່ນະບ່າວ ບໍ່ເອົາມາໃຫ້ກິນອີກເດີ ມື້ໜ້າເດີ. ມາແລ້ວເດ້ ຍັງ ໃສ ເພິ່ນໄປໃສແຫຼະອານະ? ແມ່ເພິ່ນຖຽງຄືໃຫ້. ຜິດກັນຂະໜົມ. ໂອ້ຍ ຊື້ ບອກໃຫ້ກິນນຳກັນເດີ ວ່າຊື້ຂະໜົມຖົງໃຫຍ່ມາພຸ້ນ. ໂຕນີ້ກໍມາເອົາ ມາເອົາ ແມ່ລົງມາຂ້າມໄຟຫາບໍ່ເຫັນ. ມາທາງຄອກໄກ່ ກູກ ກູກລະບາດນີ້ມາໃກ້ແມ່ ແມ່ກໍວ່າມັນຊິກະຈາບແຂງ. ບໍ່ກະຈາບ ແມ່ພູດລົງມາ ແມ່ກະຈັບຂາແລ້ວແຫຼະ. ເບິ່ງ ຜູ້ຍິງພັນແອວ ມຶງ ລະເຄີຍເອົາແລ້ງໄຟນີ້ນະ ຈັກລະເວົ້າໄປຊະ ເຮົາກໍຕື່ນ ຈະປວບ ຈະປວບ ເພາະວ່າໝູອີ່ຫຼີລູກ. ເຫັນເປັນໂຕເລີຍບໍ່? ນີ້ ອັນໃສ່ ນີ້ຄືມັນດັງໄຟເມື່ອຄືນນີ້. ຫຶ? ນີ້ເລີຍເດ້ ມັນດັງໄຟ ລະຈົ່ມ ເຮົາກໍຈະຕື່ນນຳ ລະຈົ່ມ ນັ່ງດ້ວຍ ເພິ່ນຈະນອນຟັງອັນໂທລະສັບຢູ່ເຂົາຫະ ລະຈົ່ມ ລະບັດນີ້ພາກັນຕື່ນ. ຈົ່ມຫຍັງ? ຈົ່ມໄປຜູ້ດຽວແຫຼະລູກເອີຍ. ຢ້ານບໍ່? ກໍບໍ່ໄດ້ຢ້ານ ແມ່ກໍລຸກໄປກ້ານທົ່ວໝົດນຳມັນນະ. ເຮົາມາກະທຸນພ້ອມແລ້ວລູກເອີຍ ແມ່ຫະ. ລູກທີ່ມາເກັບທີ່ນີ້ ຈັກຢູ່ເພິ່ນຮູ້ເມືອບໍ່ຮູ້ເມືອດອກ. ບໍ່ຮູ້ເມືອ ຫຼັບແລ້ວ. ຫຼັບເລີຍ. ໂອ້ຍ ຍິງວ່າ ຍິງມາກະທຸນໄປທົ່ວໝົດ. ມາແລ້ວ ມາແລ້ວແຫຼະ. ຈັກໂມງເພິ່ນມາ? ຮອດບ່າຍແລ້ວນະເນາະ. ບ່າຍໂມງພຸ້ນ. ໂດຍ. ອໍ ຈະພໍແລ້ວ ບ່າຍໂມງ ຕອນນັ້ນເນາະ. ບ່າຍໂມງຕອນແລງວັນ ຕອນກາງຄືນນະ. ໄດ້ນອນຢູ່ບໍ່ຊະຄືນນີ້? ຜົມເມືອມາ ໝູນັ້ນມາແລ້ວກໍນອນໄປຫຼັບ ແມ່ກໍມານັ່ງຈູໄຟນັ້ນນີ້. ແລ້ວມານັ່ງເຝົ້າ ຈູໄຟ ນັ່ງເຝົ້າໃນຫ້ອງ ຈູໄຟທາງເບື້ອງນັ້ນແດ່ ມາຈູທາງນີ້ຊ້ຳ. ຈູດຂີ້ເຫຍື້ອ ມານັ່ງວຽນຢູ່ເພື່ອນນີ້ແຫຼະ. ມາການຢູ່ບໍ່ເທົ່າຄົນຫົວຕານສວນທາງ. ຈັກເຮົາຝັນຫຍັງ ເຮົາກໍມື້ຄືນນີ້ບໍ່ຈື່. ຜູ້ທີ່ມາຂໍຄວາມຊ່ວຍເຫຼືອເມື່ອວານນີ້ຕິ ແຕ່ວ່າເຮົາບໍ່ໄດ້ລົງຄລິບນະ ເພາະວ່າອັນຫຼານເພິ່ນສົ່ງເພິ່ນຂາດ ພີ່ນ້ອງ ກໍເລີຍເຫັນອັນນະປ່ອນອອກມາ ແຕ່ເຮົາຢ້ານຄລິບເຮົາຕິດເລື່ອງ ຖ່າຍຍັງບໍ່ຈົບຄລິບຊ້ຳ ເຮົາເລີຍບໍ່ໄດ້ເອົາລົງ. ຢ່າແລ້ວຊະ ບໍ່ໄດ້ລົງແຫຼະ ພີ່ນ້ອງເນາະ ມີແຕ່ຕັດອອກຄລິບເລີຍ ພີ່ນ້ອງເນາະ. ເຄື່ອງຂອງເນາະ ບໍ່ເປັນຫຍັງ ເອົາ ຢ່າຊະ ບໍ່ເວົ້າກໍຢ່າບັດນີ້ເນາະ. ຖືວ່າບຸນທະວີຢາກກັບແລ້ວ. ໂດຍ. ຢູ່ບໍ່ໄດ້ແລ້ວ. ໂດຍ. ມາຂໍສົ່ງນ້ອງນ້ອຍນີ້ກໍເລີຍບໍ່ໄດ້ລົງ ມາໃຫ້ຫຼານເພື່ອນ. ໂອເຄ ບໍ່ເປັນຫຍັງດອກ. ເອົ້າ ແຕ່ວ່າບຸນທະວີຊິກັບກໍເຮັດໄດ້ ສາວພໍ່ຖາມໃຫ້ກັບບໍ່? ຮະ? ບໍ່ ໃຫ້ເພິ່ນນີ້ ໃຫ້ເພິ່ນກັບຢູ່ບໍ່? ກັບແລ້ວ. ມື້ແລງນີ້ກໍສົ່ງສະການຊ້ຳຕິ ມາແຫຼະພີ່ນ້ອງເອີຍ. ເອີຍ ມາໄລ່ອອກບໍ່ທັນ ມາໄລ່ກະ ຮະ ມາໄລ່ອອກບໍ່ທັນ. ນອນແລ້ວ ເອົາບອກເພິ່ນດູ ເພິ່ນນອນ. ໄດ້ເປັນຫຍັງ? ບໍ່ແລ້ວ ຂາວຜີພາເພິ່ນນອນ ບໍ່ໄດ້ຫຼັບ ບໍ່ໄດ້ຫຼັບບໍ່ ດຽວ ບໍ່ໄດ້ ບໍ່ໄດ້ຫຼັບບໍ່ ບໍ່ໄດ້ ຮຽບຮ້ອຍ ຫຼັບແລ້ວ ພາໄປປຸກໄປ ເອີ ຕື່ນແລ້ວ ຕື່ນແລ້ວ ນອນດອກລາວນັ້ນ ລາວຫຼິ້ນໂທລະສັບ ບໍ່ນອນດອກ ກຳລັງຊິໄປປຸກ ຢ້ານເພິ່ນຫຼັບ ຫຼັງມາເລີຍເດ້ ລົດໃຫຍ່ເດ້ ສົ່ງສະການພີ່ນ້ອງເນາະ ໄປຊະ ມີແຕ່ວ່າຄັນຊິໃຫ້ອ້າຍກັບພ້ອມອ້າຍບໍ່? ໂດຍ ກັບໄດ້ເຮັດໄດ້ຊະເນາະ ໄປຊະ ໄປຂຶ້ນເອົາຂຶ້ນມາໃໝ່ກ່ອນມາ ໃຫ້ໄປເອົາເຄື່ອງເອົາຂອງຊະໄປ ໂອ້ຍເນາະ ບິນນຳບ້າ ບ້າ ປຸບມາເຄື່ອງຂອງ ເອີຍ ນ້ອງເຢັນລະງຽກແລ້ວເນາະ ມາແລງນີ້ ດີທຸກເຮົາຜູ້ອາເອີຍ ເອີ ລຸກນ້ອງລົງມານອນນຳຄືນນີ້ ມອດ ກອງໆຢູ່ນັ້ນນີ້ ສອງຄືນນັ້ນນະຫັ້ນ ພວກນ້ອງນອນນຳກອງໆນີ້ ຄືນມື້ພໍ່ຊ່າງເມືອ ມື້ນັ້ນກໍຊຸມນ້ອງນອນຢູ່ແຍງ ນອນມາພໍ່ຊ່າງລູກເພິ່ນມາ ພໍດີກໍຄືຂຶ້ນມາ ແມ່ນອນແລ້ວ ເຈົ້ານີ້ບໍ່? ເບິດແລ້ວຫວາ ເບິດໂຕນີ້ແຫຼະ ນະ ວ່າເບິດໂຕນີ້ ເອົາໃຫ້ ຍັງເອົາໄວ້ໃຫ້ຢູ່ພຸ້ນ ເມືອສົ່ງເອງ ຍັງຢູ່ 500,000 ເດີ ພໍ່ນີ້ໃຫ້ພິເສດເລີຍ ວັນເທົ່າໃດບໍ່ຈັກ ແຕ່ວ່າໃຫ້ເພິ່ນ ນີ້ເປັນ 4-5 ແສນກະມາໄລ່ແລ້ວ ກໍຈົນເຂົ້າເປັນລ້ານແລ້ວ ຍັງຢູ່ ພໍຈະເຕີມໃຫ້ ໄດ້ແລ້ວວຽກເບົາລີກ່ອນ ຊິເອົາເມືອໃຫ້ເອງຢູ່ເຮືອນພຸ້ນແຫຼະ ນີ້ເດີ ສາມໃບ ຄືນນີ້ໃຫ້ໃບໜຶ່ງ ບໍ່ໄດ້ເພິ່ນຈ່າຍ ຮະ? ອອກເລີຍບໍ່? ຖ້າໄດ້ບໍ່ໄດ້ ຖ້າເຮົາກ່ອນ ເປັນຫຍັງກ່ຽວກັນບໍ່? ຈັກນຳເພິ່ນແຫຼະ ບໍ່ໄດ້ກ່ຽວເດີ ເອົາ ບໍ່ໄດ້ ໄປຫຼິ້ນນຳບັກຕໍ່ອີກ ເພິ່ນໃຫ້ 400,000 ເບິດ ເອົາເບິດເງິນນັ້ນແຫຼະ ຈັ່ງໄດ້ມາ ໂອ້ຍ ຈັ່ງ ໄປໆ ອອກແລ້ວ ໄປ ຖ້າດີກວ່າ ມາເອົາໄດ້ບໍ່ໄດ້ ໄປ ໄປ ໄປເດີ ໃສ່ເດີ ເອົາເງິນເດີ ພຸ້ນທະວີເດີ ມາແມ່ເງິນ ໄປ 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 ພີ່ນ້ອງເນາະ ໂອ້ຍ ແລ່ນ ແລ່ນ ແລ່ນແບບນີ້ ກັນໄປເດີ ໄປເດີ ໄປ ກັນ ໂອ້ຍ ໂອ້ຍ ໄປ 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 ໂອເຄ ໄປ ໄປ ພີ່ນ້ອງ ໄປ ເມືອ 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 ໃຫ້ຈັກໜ່ອຍ ໄປ ໄປ ກັບບ້ານເຮົາ ເພິ່ນສົ່ງສະການເນາະ. ເອົາເບິດແລ້ວບໍ່ເຄື່ອງຂອງ? ເບິດແລ້ວ ເບິດບໍ່ເບິດແລ້ວ ເກັບຫຍັງໄດ້ຫຍັງໃສ່ເລີຍ. ເງິນໄດ້ສາວແລ້ວ ເງິນເອົາແລ້ວ ມາຈັບໄວ້ໄວ້. ພວກໄລ່ໄວ້ອີ່ຫຼີ. ດຽວໆ ມາ ໄປພີ່ນ້ອງເອີຍ ຂໍເດີນທາງກ່ອນເດີ ບັດນີ້ເດີ ໄປ ດຽວຈັ່ງວ່າກັນ ພຸ້ນແຫຼະ ເຈີກັນ ດຽວຈັ່ງວ່າກັນ ຈັກໄປໃສ ແວ່ເຮືອນນ້ອງນ້ອຍກ່ອນ ແລ້ວກໍຈັກຊິມາສົ່ງບຸນທະວີ ພີ່ນ້ອງເນາະ ເອົາເຄື່ອງເອົາຂອງໄປໃຫ້ເພິ່ນກ່ອນເດີ ໄປ ເອົາ ລົງກ່ອນ ເອົາອັນນີ້ໄວ້ກ່ອນຊະ. ເຫັນແຕ່ດຳຕາແດງ. ໂອ້ຍ ຢ້ານ ຖົງສາຍຖົງເອົາໃສ່ໄວ້ດີໆນີ້ ເອົາອອກມາກ່ອນ ເອົາ ຊິເອົາອັນນີ້ໄວ້ກ່ອນ. ໄປພີ່ນ້ອງ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຂໍລ່ຳລາໄປກ່ອນ ຜິດພາດປະການໃດກໍຂໍໂທດຂໍອະໄພນຳ ສະບາຍດີເດີພີ່ນ້ອງເດີ.